ບໍລິສັດເບຍລາວຈຳກັດໄດ້ມອບອຸປະຖຳກິດຈະກຳຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ກໍຄືວັນທີ 5 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ 2026 ທີ່ຈະຈັດຂຶ້ນໃນວັນທີ 1 ພຶດສະພາ 2026 ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ວັນທີ 29 ເມສາ 2026 ຢູ່ທີ່ສູນກາງສະຫະພັນກຳມະບານລາວ ໄດ້ມີພິທີມອບຮັບອຸປະຖຳກິດຈະກຳຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ກໍຄືວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ 2026 ໂດຍການກ່າວມອບຂອງທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ, ຮັບໂດຍທ່ານ ວິໄລ ວົງຂະເສີມ ຮອງປະທານສູນກາງສະຫະພັນກຳມະບານລາວ, ໂດຍມີພະນັກງານວິຊາການຂອງທັງສອງຝ່າຍເຂົ້າຮ່ວມ. ສຳລັບເຄື່ອງອຸປະຖຳທີ່ນຳມາມອບໃນຄັ້ງນີ້ປະກອບມີເສື້ອ ແລະ ນ້ຳດື່ມ, ລວມມູນຄ່າທັງໝົດ 154 ລ້ານກີບ. ສ່ວນເສື້ອ ແລະ ນ້ຳດື່ມ ຈະນຳໃຊ້ເຂົ້າໃນກິດຈະກຳທີ່ສູນກາງສະຫະພັນກຳມະບານລາວ ຈະຈັດກິດຈະກຳຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ໃນວັນທີ 1 ພຶດສະພາ 2026 ຢູ່ສວນປະຕູໄຊ ນະຄອນຫຼວງວຽງຈັນ. ໂດຍຈະເຊີນການນຳພາກລັດ, ສະມາຊິກກຳມະບານ, ຜູ້ບໍລິຫານຈັດການ, ຫົວໜ່ວຍທີ່ໃຊ້ແຮງງານ, ຜູ້ຕາງໜ້າກຳມະກອນ ແລະ ຊາວຜູ້ອອກແຮງງານຈຳນວນໜຶ່ງເຂົ້າຮ່ວມ. ຈາກນັ້ນໄດ້ໄປມອບເຄື່ອງອຸປະຖຳເນື່ອງໃນວັນກຳມະກອນສາກົນທີ່ກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງກ່າວຮັບໂດຍທ່ານ ເພັດພະພອນ ລັດຖະຈັກ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍຄະນະບໍລິຫານງານສະຫະພັນກຳມະບານກະຊວງຕື່ມອີກ. ໃນໄລຍະ 10 ປີຜ່ານມາ, ບໍລິສັດເບຍລາວຄຽງຄູ່ກັບສັງຄົມລາວ ແລະ ສະໜັບສະໜູນຂົງເຂດວຽກງານກຳມະບານຫຼາຍກວ່າ 1 ຕື້ກີບ.